ນີ້ຄືວິທີເອົານ້ຳສົ້ມຄວັນໄມ້ເນາະທຸກຄົນ ຈາກການເຜົາຖ່ານ. ເຂົາເອົາແບບນີ້ໄດ້ນ້ຳສົ້ມຄວັນໄມ້ເດ້ ສາມາດຫົດຜັກຫົດໝີ່ ບໍ່ມີອັນປູກຫົດໝາກແຕງໝາກໂຖ່ ບໍ່ມີແມງໄມ້ໂກນແນ່ນອນ ຖ້າຫົດອັນນ້ຳສົ້ມຄວັນໄມ້. ຖ້າໃຜປາກເໝັນກໍສາມາດບ້ວນປາກ ບໍ່ໃຫ້ ສາມາດດັບກິ່ນປາກໄດ້. ນີ້ ເຊິ່ງເຮົາຊິເຮັດຢູ່ສາມແປວ. ນີ້ ຕົວນີ້ກໍໄດ້ຫຼາຍເຕີບແລ້ວນີ້ທຸກຄົນ. ນີ້ ໂອ້ ຄວັນມັນ. ນີ້ ຕົວນີ້ຫາກະເອົາລົງ. ເພື່ອສົນໃຈມາເອົາໄດ້ເດີ ຢູ່ໜ້າບ່ອນນີ້ ຫົດຜັກຫົດໝີ່ ບໍ່ຕ້ອງຊື້ປຸຍ ບໍ່ມີແມງໄມ້ແນ່ນອນ ບໍ່ມີແມງໄມ້ກວນໃຈ. ຍອດ ຂາຍລິດລະ 30 ພັນນະ.